ໂດຍ ສະບາຍດີ. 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 ຖືວ່າມື້ນີ້ກະໄດ້ພາມາອີກແລ້ວທຸກຄົນເນາະ ກະເປັນຜູ້ໃໝ່ເນາະ. ໂດຍ ກະຍັງບໍ່ທັນເຄີຍອອກໂຊຊຽວຈັກເທື່ອ. ແມ່ນ. ເນາະ ຫຼືວ່າຍັງບໍ່ທັນເຄີຍເປີດໃຈຜ່ານໂຊຊຽວເນາະ. ແມ່ນ. ໂດຍ ກ່ອນອື່ນກະຊິຂໍອະນຸຍາດຖາມຊື່ສຽງຮຽງນາມກ່ອນ ມີຊື່ວ່າຈັ່ງໃດເນາະ? ຊື່ອ້ອຍ. ໂອ້ ປັດຈຸບັນມີອາຍຸຈັກປີແລ້ວ? 30. 30 ຖ້ວນ. ໂດຍ. 29 30 ແຫຼະ. 29 30 ປະມານນີ້ເນາະ. ໂດຍ. ໂດຍ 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 ເຄີຍຜ່ານການແຕ່ງງານມາແລ້ວບໍ່? ເຄີຍ. ເປັນແມ່ຮ້າງ ຫຼືວ່າແມ່ໝ້າຍ? ເປັນແມ່ຮ້າງ ລູກສອງ ແມ່ລ້ຽງດ່ຽວ. ໂອ້ ໂດຍ ໂດຍ ເລີກລາກັບຄົນເກົ່າມາດົນປານໃດແລ້ວ? 3-4 ປີແຫຼະ. 3-4 ປີ. ໂດຍ. ຫຼັງຈາກເລີກກັນກັບຄົນເກົ່າ ກໍບໍ່ໄດ້ຫາລົມກັບໜຸ່ມໆຄົນໃໝ່ແດ່ບໍ່? ບໍ່. ບໍ່ພ້ອມບໍ່ ຫຼືວ່າແນວໃດ? ມັນບໍ່ພ້ອມ. ຄືວ່າໃນຊ່ວງນັ້ນ ຢູ່ໃນຊ່ວງແບບວ່າ ຈັ່ງໃດກໍຊິເວົ້າແບບໄວລຸ້ນກໍແບບທຳໃຈເນາະ. ໂດຍ ຫຍຸ້ງຍາກຫຼາຍຢ່າງ ລ້ຽງລູກ ລ້ຽງ ສອງຄົນນະລ້ຽງເອງເລີຍບໍ່? ແມ່ນ. ເພິ່ນ ທາງຜູ້ເກົ່າເພິ່ນກໍໄດ້ຍື່ນເງິນມາຊ່ວຍຫຍັງຢູ່ບໍ່? ບໍ່ ແຕ່ເລີກກັນກະໄປທາງໃຜທາງມັນເລີຍ. ເພິ່ນກໍບໍ່ໄດ້ມາດູແລລູກເລີຍ? ບໍ່ ແມ່ນ. ເພິ່ນກໍມີຄອບຄົວໃໝ່. ໂດຍ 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 ລູກທັງສອງຜູ້ຍິງຫຼືຜູ້ຊາຍ? ຜູ້ຊາຍກັບຜູ້ຍິງ. ມີອ້າຍເປັນຜູ້ຊາຍ? ແມ່ນ. ອາຍຸຫຼາຍປານໃດ? ອ້າຍອາຍຸ 13 ນ້ອງອາຍຸ 9 ປີ. ເພິ່ນເຂົ້າໂຮງຮຽນບໍ່? ເຂົ້າ. ປັດຈຸບັນນີ້ກໍຄືເຂົ້າໝົດສອງເນາະ? ແມ່ນ. ຄືທາງເອື້ອຍນີ້ກໍສົ່ງລູກທັງສອງຮຽນ? ແມ່ນ. ໂອ້ ໂດຍ ໂດຍ ຜູ້ກົກຮຽນຫ້ອງໃດແລ້ວ? ຜູ້ກົກຊິໄປ ມ. ປີນີ້. ຊິໄປ ມ. ປີນີ້ເນາະ? ໂດຍ. ຜູ້ນ້ອງ? ປ. 4. ປ. 4. ໂດຍ. ການໄປໂຮງຮ່ຳໂຮງຮຽນຂອງເພິ່ນນີ້ໄປມາແບບໃດນີ້? ກະຄັນໄປ ມ. ປີນີ້ກະອາໄສໄປນຳໝູ່ ໃສ່ນ້ຳມັນລົດໃຫ້ໝູ່ ເພາະວ່າບໍ່ມີລົດເດ້. ອໍ ຕ້ອງໄປຮຽນນອກບ້ານ ຄັນແມ່ນຮຽນຫ້ອງ ມ. ຄັນຮຽນປະຖົມກະຍັງຮຽນຢູ່ໃນບ້ານຢູ່. ເພິ່ນບໍ່ໄດ້ມີລົດຮັບສົ່ງນັກຮຽນບໍ່ຊະ? ບໍ່. ອໍ ໂດຍ ໂດຍ ຕ້ອງຂໍໄປນຳໝູ່. ຂໍໄປນຳໝູ່. ແມ່ນ. ແຕ່ຖ້າວ່າມື້ໃດໝູ່ຢຸດ ໝູ່ຂາດ ກໍຄືຊິໄດ້ຂາດນຳໝູ່ແມ່ນບໍ່? ຂາດນຳໝູ່. ໂອ້ ຫ້ອງບໍ່ມີລົດເດ້. ບໍ່ມີລົດແມ່ນບໍ່? ແມ່ນ. ບໍ່ມີລົດສັກຄັນເລີຍໃນເຮືອນ? ມີແຕ່ລົດໄຖຄັນດຽວ. ລົດໄຖ ພໍ ໄດ້ເຮັດນາ. ໂອ້ ກໍຊິວ່າໃຫ້ຂີ່ລົດໄຖໄປໂຮງຮຽນນີ້ກໍ ກໍຖືວ່າມີລົດໄຖເນາະ. ໂດຍ. ໄວ້ເຮັດນາ. ໂດຍ. ຄືນາໄດ້ເຮັດທຸກໆປີບໍ່? ແມ່ນ ເຮັດທຸກໆປີ. ຜູ້ໃດເປັນຜູ້ນຳພາເຮັດ? ພີ່ອ້າຍ. ໂອ້ ໂດຍ ໂດຍ ຄືໃນປັດຈຸບັນນີ້ ທຸກມື້ນີ້ຢູ່ເຮືອນນຳກັນຫຼັງດຽວກັນນະ ມີກັນຈັກຄົນ? ມີພີ່ອ້າຍ ແລ້ວກໍມີເອື້ອຍ ແລ້ວກໍມີຂ້ອຍກັບລູກຂ້ອຍ. ພໍ່ແມ່ເສຍເບິດແລ້ວ. ອໍ ກໍຖືວ່າປັດຈຸບັນນີ້ຢູ່ເປັນເຮືອນມູນບໍ່? ແມ່ນ. ອໍ ຖ້າເກີດວ່າທາງເອື້ອຍນີ້ແບບວ່າໄດ້ສ້າງໄດ້ສາກັບຄອບຄົວອີກເທື່ອໜຶ່ງເນາະ. ໂດຍ. ຊິວາງອະນາຄົດແບບໃດໃນການຢູ່ກິນຢູ່ນີ້ນະ? ໄປຢູ່ນຳສາມີບໍ່ ຫຼືໃຫ້ສາມີມາຢູ່ນຳນີ້? ກະຍັງບໍ່ຮູ້ກັນ ຕ້ອງຄຸຍກັນກ່ອນ ຕ້ອງເວົ້າກັນກ່ອນ. ກັບຄົນເກົ່າເດ້ ແນວໃດຊະ? ກັບຄົນເກົ່າກໍບໍ່ເຂົ້າໃຈກັນ ກໍບ້ານດຽວກັນນີ້ແຫຼະ. ໂອ້ ບ້ານດຽວກັນ. ແຕ່ເພິ່ນກະໄປມີຄອບຄົວໃໝ່ຢູ່ບ້ານອື່ນແລ້ວ. ໂດຍ ໂດຍ. ບໍ່ເຂົ້າໃຈກັນຫຼາຍຢ່າງ. ໂດຍ ແຕ່ຖ້າໃນກໍລະນີແບບວ່າ ຖ້າວ່າໄດ້ລົມກັນໄປແລ້ວ ໃນເລື່ອງການກິນຢູ່ນີ້ກະຕ້ອງລົມກັນເນາະ. ໂດຍ. ຊິມາຢູ່ພີ້ ຫຼືຊິໃຫ້ໄປຢູ່ພຸ້ນເນາະ. ໂດຍ. ມັນກໍຕ້ອງມີຂໍ້ຕົກລົງ ຂໍ້ປຶກສາກັນແຫຼະເນາະ. ແມ່ນ. ຄືທາງເອື້ອຍ ຄັນຊິມີຜູ້ເຂົ້າມາລົມ ຊິມີຜູ້ຮັບໄດ້. ຕອນນີ້ຢ້ານ ແມ່ລ້ຽງດ່ຽວ. ຢ້ານບໍ່ມີຄົນເຂົ້າມາລົມ. ແມ່ນ. ຢ້ານກໍເພິ່ນຮັບບໍ່ໄດ້. ແມ່ນ. ຍ້ອນວ່າເປັນແມ່ຮ້າງລູກສອງ. ແມ່ນ. ກໍບໍ່ແນ່ເນາະ. ແມ່ນ. ເພາະວ່າໜຸ່ມໂສດເພິ່ນກໍອາຍຸຫຼາຍຄືກັນ ສ່ວນຫຼາຍເນາະ ທີ່ເຄີຍເຈີມາວ່າຊັ້ນຊະ. ໂດຍ. ແລະທາງເອື້ອຍຊິຈຳກັດອາຍຸໄວ້ປະມານຈັກປີ ຄົນທີ່ຊິເຂົ້າມາລົມມາຈີບນີ້? 30 ຂຶ້ນ. 50 60. 50 60 ກໍໄດ້ຢູ່. ແມ່ນ. ຖ້າຢາກສະເກຂຶ້ນແບບວ່າສັກ 65 70 ນີ້ເດ້ຊະ? ກໍໄດ້. ກໍຖືວ່າໄດ້ຢູ່ເນາະ. ແມ່ນ. ເພາະວ່າ 50 60 ບາງຄົນກໍຍັງໜຸ່ມ ຍັງແຂງແຮງກໍມີ. ແມ່ນ. ເນາະ. 70. ຜູ້ບາງຄົນເພິ່ນບໍ່ໄດ້ທຸກວຽກນີ້ ເບິ່ງບໍ່ອອກໄດ້ວ່າອາຍຸ 70 ປີເນາະ. ແມ່ນ. ໜຸ່ມໄທໜຸ່ມລາວໄດ້ບໍ່? ໄດ້. ໂດຍ ໂດຍ ຖ້າເກີດວ່າມີຄົນເຂົ້າມາລົມມາຈີບແລ້ວນີ້ ຄືອາຍຸກະຫຼາຍປານນີ້ແລ້ວ ຊິຄົບຫາ ຫຼືວ່າເບິ່ງໃຈກັນດົນບໍ່? ກະຕ້ອງໄດ້ຄຸຍກ່ອນ. ເອົາຄວາມເປັນຈິງແມ່ນບໍ່? ແມ່ນ ເອົາຄວາມເປັນຈິງ. ຄືກະ ຫຼືວ່າປະເມີນໃຫ້ບໍ່ໄດ້ເນາະ. ແມ່ນ. ວ່າລົມກັນມື້ໜຶ່ງສອງມື້ ລົມກັນໄປເລື້ອຍໆ ຖ້າວ່າປອງດອງຕົກລົງກັນໄດ້ກະວ່າກັນເນາະ. ແມ່ນ. ຖ້າເກີດຄົນທີ່ຈະເຂົ້າມາລົມນີ້ແຫຼະ ທາງເອື້ອຍນີ້ແບບວ່າບໍ່ຢາກພໍ້ ບໍ່ຢາກໄດ້ມາເປັນຄູ່ຊີວິດນີ້ ຕ້ອງເປັນຜູ້ຊາຍແບບໃດທີ່ບໍ່ຢາກໄດ້ນີ້ນະ? ແບບບໍ່ຢາກໄດ້ເປັນຜູ້ຊາຍທີ່ວ່າເຫັນແກ່ໂຕ ແບບມີຫຍັງກະປິດບັງມ້ຽນ ບໍ່ມັກບອກລູກບອກເມຍຊີ້ນະ ໄປໃສມາໃສບໍ່ບອກ ແບບຜູ້ຊາຍທີ່ບໍ່ໃຫ້ກຽດລູກກຽດເມຍແບບນີ້ນະ ບໍ່ຮັກຄອບຄົວ. ໂດຍ ໄປນອກລູ່ນອກທາງເນາະ. ແມ່ນ. ມີແຕ່ຕົວະ ປິດບັງ. ແມ່ນ. ເນາະ. ບໍ່ຢາກ ບໍ່ຢາກເຈີແທ້ໆ ບໍ່ຢາກເຈີ ໂຕນີ້ເນາະ. ເອົາແລ້ວກະ ບໍ່ວ່າແຕ່ຜູ້ໃດຄືກັນ ບໍ່ວ່າແຕ່ຜູ້ຍິງຄືກັນ ຜູ້ຊາຍກໍຄືກັນເນາະ. ແມ່ນ. ຖ້າວ່າຜູ້ຊາຍມີເມຍ ຖ້າວ່າມີເມຍແບບນີ້ກໍຄືຊິຢູ່ຍາກແຫຼະ ວ່າງ່າຍກັນເນາະ. ແມ່ນ. ຄືຊິຢູ່ບໍ່ເປັນແບບເປັນເຮືອນເປັນຊານໄດ້ບໍ່ດົນເນາະ. ແມ່ນ. ໂດຍ ຄືປັດຈຸບັນນີ້ກໍຍັງຢູ່ແບບເປັນເຮືອນມູນເຮືອນມັງ ຫຼືວ່າຢູ່ກັບເອື້ອຍເນາະ ແມ່ນ ຫຼືວ່າພີ່ອ້າຍ. ແມ່ນ. ໂອ້ ເປັນໄດ້ເຮັດໄຮ່ເຮັດນາແຕ່ລະປີ ເຂົ້າກຸ້ມກິນບໍ່? ກໍກຸ້ມກິນຢູ່. ໂອ້ ຍັງດີເນາະໂຕນີ້. ໂດຍ. ກໍດີວ່າໄດ້ກຸ້ມເຂົ້າ ບໍ່ໄດ້ຫາເງິນຊື້ເຂົ້າຊື້ນ້ຳ. ໂດຍ. ຄືໜ້າທີ່ຂອງເອື້ອຍໂຕນີ້ກໍຄືມີແຕ່ວ່າຫາເງິນສົ່ງລູກຮຽນ. ຫາເງິນສົ່ງລູກຮຽນ. ໂອ້ ຊື້ເຄື່ອງຂອງໃຫ້ລູກ ແບບເສຍຄ່າໂຮງຫອກໂຮງຮຽນຊີ້ແຫຼະ. ໃຊ້ຈ່າຍແຕ່ລະມື້. ໂດຍ ກໍຖືວ່າສູ້ໄປແຕ່ລະວັນແຕ່ລະເດືອນເນາະ. ແມ່ນ. ກໍຖືວ່າຕອນນີ້ກໍທາງເອື້ອຍກໍເຮັດງານ. ຕອນນີ້ອອກຈາກງານໄດ້ປະມານ 2-3 ເດືອນແລ້ວ. ອອກ ອໍ. ໂດຍ ເພາະວ່າງານມັນບໍ່ມີເດ້ ເພິ່ນໃຫ້ຢຸດກ່ອນນະ. ໂດຍ ຄື ນະ ປັດຈຸບັນນີ້ກໍຄືຍັງບໍ່ໄດ້ເຮັດວຽກເຮັດງານເນາະ. ແມ່ນ. ຊິເອົາເງິນຊິສົ່ງລູກຮຽນບາດນີ້? ຂາຍເຂົ້າ. ຂາຍເຂົ້າ. ຂໍນຳເອື້ອຍ. ຍັງດີແຕ່ວ່າຍັງມີບ່ອນອາໄສເນາະ. ໂດຍ. ຫຼືວ່າຢ່າງໜ້ອຍກໍເຮົາໃຫ້ໄດ້ເຮັດນາ. ໂດຍ. ຖ້າວ່າເວລາບໍ່ມີງານຫຍັງກໍຊິຢຸດໂຕນັ້ນລະມາກ່ອນເນາະ. ໂດຍ. ຈຳເປັນເດ້. ໂດຍ. ຄ່າເຂົ້າໂຮງຮຽນ ຄ່າເສຍໂຮງຮຽນລູກກໍຊິແພງຂຶ້ນກວ່າເກົ່າແລ້ວ ເພາະວ່າໄປຫ້ອງໝໍເດ້. ຊຸດນັກຮຽນນັກຮຽນ ອຸປະກອນການຮຽນເນາະ. ແມ່ນ ເສຍຄ່າເທີມ. ໂດຍ ໂອ້ ກໍຄືຊິໜັກໜ່ວງຢູ່ແລ້ວເນາະ ລູກສອງຄົນເນາະ. ໜັກໜ່ວງຢູ່ ຄ່າເຂົ້າໂຮງຮຽນ ຄ່າຫັ້ນຄ່ານີ້ ລູກສອງຄົນ. ແມ່ນ ບໍ່ໄຫວ. ກ້າວວ່າຊິໃຫ້ເພິ່ນຮຽນຈົບ ມ.4 ມ.7 ບໍ່? ຖ້າໃນໃຈກໍຢາກໃຫ້ຈົບ ມ.7 ແລ້ວກໍຢ່າ ພໍໄດ້ອ່ານອອກຂຽນເປັນ ພໍຊິໄດ້ໄປເຮັດວຽກແບບວ່າທີ່ດີແດ່ໜ້ອຍໜຶ່ງ ເພື່ອອະນາຄົດລູກນະ. ເພື່ອຄວາມຮູ້ຕົວເອງ ຄວາມຮູ້ຂອງລູກຫັ້ນແຫຼະເນາະ. ແມ່ນ. ຮຽນກໍຮຽນເອົາຄວາມຮູ້. ແມ່ນ. ແຕ່ວ່າຈົບ ມ.7 ໄປ ເພິ່ນອາດຊິມີຄວາມຮູ້ຫຼາຍຢ່າງເນາະ. ແມ່ນ. ໂດຍ ລູກເພິ່ນກໍບໍ່ໄດ້ມີຄວາມຝັນ ບໍ່ໄດ້ເລົ່າສູ່ແມ່ຟັງບໍ່? ເພາະວ່າລູກກະບໍ່ ກະຕັ້ງໃຈກະເປັນເດັກນ້ອຍທີ່ດີຢູ່ ກະຢູ່ນຳເອື້ອຍສ່ວນໃຫຍ່ຫັ້ນນະ ກະຟັງຄວາມ ກະໃຫ້ຮຽນກະຮຽນ ຄັນຊິໃຫຍ່ແບບວ່າຢາກໃຫ້ໄປກຸງເທບກະຫາເຮົາໃຫຍ່ກ່ອນ. ກະຢາກໄປ ເຫັນໝູ່ໄປກະຢາກໄປຢູ່. ຕອນນີ້ຖືວ່າຍັງນ້ອຍ. ຍັງນ້ອຍ. ອາຍຸນີ້ກໍຍັງບໍ່ທັນເຖິງເນາະ. ແມ່ນ. ຈັກປີກໍອອກນີ້? 14. 14 ຍັງບໍ່ຮອດເນາະ ຢ່າງໜ້ອຍກໍຈັກ 18 ຂຶ້ນໄປເນາະ. ແມ່ນ. ເພາະວ່າຢູ່ຝັ່ງພຸ້ນ ເຮັດບັດໄດ້ກໍ 18 ເນາະ. ນັ້ນແຫຼະ. ໂດຍ ອົດໃຈລໍເນາະ. ໂດຍ. ຖ້າວ່າຂໍແຕ່ເພິ່ນມີຄວາມຄິດຢາກໄປຫາເງິນຫາຄຳນີ້ກໍຖືວ່າມີຄວາມຫວັງແລ້ວເນາະ. ແມ່ນ. ເປັນແມ່ນີ້ ດີກວ່າ ໂອ້ຍ ເຮົາບໍ່ຢາກໄປໃສນະ ຢູ່ເຮືອນນີ້ ໂອ້ຍ ຄິດຫຼາຍເດ້ຜູ້ເປັນແມ່. ແມ່ນ. ເນາະ ນີ້ ແມ່ນ ຈາກປະສົບການທີ່ໄດ້ເຫັນມາໂຕນີ້. ແມ່ນ. ໂດຍ ໂອ້ ເນາະທຸກຄົນ ອັນນີ້ຄືເລື່ອງລູກ ຫຼືວ່າເລື່ອງພາຍໃນເຮືອນເນາະ. ໂດຍ. ຊິຖາມເພີ່ມເຕີມຄືເລື່ອງໜຸ່ມໆນີ້ແຫຼະເນາະ. ໂດຍ. ບາງຄົນນີ້ວ່າ ຖ້າວ່າລົມອາຍຸຫຼາຍ ແບບວ່າເພິ່ນຢາກມາຫາເນາະ ສ່ວນໜັກໆເນາະ. ໂດຍ. ຈັ່ງໃດຊິສະດວກໃຫ້ເພິ່ນມາຢູ່ບໍ່? ກະຄຸຍກັນແລ້ວກະມາໄດ້. ມາໄດ້ ມາສະດວກເນາະ. ຄຸຍກັນກ່ອນ. ແຕ່ວ່າເພິ່ນຢາກຊວນໄປທ່ຽວ ໄປນັ້ນໄປນີ້ ໄປບ້ານນັ້ນບ້ານນີ້ເດ້ ສະດວກຢູ່ບໍ່ຊະ? ຢູ່ລາວນີ້ບໍ່? ໂດຍ. ໄປໄດ້. ຢູ່ໄທເດ້ຊະ? ກະຄຸຍກັນກ່ອນ. ຄຸຍກັນກ່ອນ. ຄຸຍແບບໃດ? ຄຸຍໃຫ້ມີຄວາມເຊື່ອຖືບໍ່? ແມ່ນ ໃຫ້ມີຄວາມເຊື່ອຖື ແບບວ່າມີຄວາມໝັ້ນໃຈນະ. ແບບເພິ່ນນີ້ເຂົ້າມາກັບເຮົາແບບຫວັງດີກັບເຮົາເນາະ. ແມ່ນ. ບໍ່ໄດ້ຫວັງສົ່ງຮ້າຍວ່າພາເຮົາໄປແບບໃນທາງລົບ ວ່າງ່າຍໆກັນເນາະ. ແມ່ນ. ມັນກໍບໍ່ແນ່ບໍ່ນອນເນາະ ຄົນເຮົາ ໂດຍ ທຸກມື້ນີ້ກໍຮູ້ໜ້າກໍບໍ່ຮູ້ໃຈ ວ່າຊັ້ນຊະ. ແມ່ນ. ຖ້າວ່າ ເພິ່ນເຂົ້າມາຫວັງດີກັບເຮົາ ຮັກເຮົາ ຈິງໃຈກັບເຮົາ ເຮົາກໍໄປໄດ້. ເພາະວ່າລູກກໍໃຫຍ່ແລ້ວ ບໍ່ໄດ້ ໂດຍ ຍາກເດ້. ໂດຍ ແລະ ທາງຜູ້ແມ່ນີ້ອອກມາແບບວ່າຫາຄູ່ຫາຄິງນີ້ ທາງລູກທັງສອງຄົນນີ້ເພິ່ນເຫັນດີເຫັນພ້ອມນຳຢູ່ບໍ່? ລູກກະບໍ່ໄດ້ວ່າແນວໃດ ກໍແລ້ວແຕ່ແມ່ ເພາະວ່າລູກກະໄດ້ເບິ່ງ ໄດ້ຕິດຕາມເບິ່ງເດ້ ຕິດຕາມເບິ່ງໃນຊ່ອງນີ້ ແລ້ວກະແມ່ວ່າແມ່ຊິໄປຖ່າຍແບບນີ້ແບບນີ້ໄດ໋ ລູກກໍວ່າແລ້ວແຕ່. ໂອ້ ຄືທາງລູກ ຊິໄປຫາເງິນມາໃຫ້ລູກເຂົ້າໂຮງຮ່ຳໂຮງຮຽນແລ້ວວ່າ. ລູກກໍບໍ່ໄດ້ວ່າແນວໃດ. ເພິ່ນບໍ່ໄດ້ວ່າຫຍັງ ຄືເພິ່ນກໍໄດ້ເຫັນແລ້ວເນາະ ໃນການຖ່າຍຄລິບອອກໂຊຊຽວ ເພິ່ນກໍໄດ້ເຫັນແລ້ວວ່າເປັນແນວໃດເນາະ. ແມ່ນ. ມັນກະ ຄັນຊິເວົ້າບໍ່ ຄັນຊິເວົ້າບໍ່ໄດ້ກໍບອກບໍ່ໄດ້ ຄັນຊິເວົ້າໄດ້ກໍບອກບໍ່ໄດ້ ມັນກໍຂຶ້ນຢູ່ກັບດວງບຸນວາສະໜາເຮົາເນາະ. ແມ່ນ ບຸນວາສະໜາເຮົາ. ກໍລອງເບິ່ງເນາະ. ແມ່ນ. ຄັນບໍ່ລອງກໍບໍ່ ລອງບາດນີ້ກໍຄືຊິຮູ້. ແມ່ນ. ວ່າຊິໄດ້ເນື້ອຄູ່ບໍ່ ຫຼືວ່າບໍ່ໄດ້ບໍ່ ນີ້ກໍມາວັດກັນເນາະ. ແມ່ນ. ມັນກໍບໍ່ແນ່ ແຕ່ຄືຄວາມໝາຍມັນກະ ການທີ່ຈະເນື້ອຄູ່ມັນກໍຕ້ອງມີຢູ່ແລ້ວ ແຕ່ວ່າບັນຫາວ່າມັນຊິມາຕອນໃດ ຍາມໃດ. ແມ່ນ. ເຮົາຊິເຈີເນື້ອຄູ່ອາຍຸຫຼາຍປານໃດເນາະ. ແມ່ນ. ແຕ່ຖ້າວ່າແບບເຫັນຜູ້ນັ້ນກໍມັກ ຜູ້ນີ້ກໍມັກແດ່ ມັນກໍໄດ້ຢູ່ເນາະ ແຕ່ວ່າເລື່ອງເນື້ອຄູ່ຊີວິດປະຈຳວັນເຮົາກໍຕ້ອງເບິ່ງແນ່ນອນ ເບິ່ງລະອຽດ ເບິ່ງແລ້ວກໍເບິ່ງອີກ. ແມ່ນ. ເນາະ. ແມ່ນ. ຄືປະສົບການກໍໄດ້ເຫັນມາແລ້ວວ່າເປັນແນວໃດ. ແມ່ນ. ໂດຍ ຖ້າເກີດວ່າໜຸ່ມໆເນາະ ຢາກໂອ້ຢາກລົມນີ້ ມີເຟສ ມີລາຍ ມີວັອດແອັບໃຫ້ເພິ່ນບໍ່? ມີລາຍ. ມີແຕ່ລາຍບໍ່? ໂດຍ. ຖືວ່າໃນຊ່ວງນີ້ກໍຖືວ່າສະດວກຄຸຍເນາະ. ໂດຍ. ໂດຍ ຢ່າງເຊັ່ນ ການໂອ້ການລົມການຄຸຍເນາະ ບາງຄົນນີ້ກໍຊິຖະໜັດໃນເລື່ອງການພິມຂໍ້ຄວາມ ບາງຄົນນີ້ກໍໂທວິດີໂອຄໍເລີຍນີ້ ໄດ້ບໍ່? ໄດ້. ໄດ້ເນາະ. ໄດ້. ຢ້ານວ່າອາຍແລ້ວ ຢ້ານບໍ່ກ້າເປີດຫຍັງ ເປີດໜ້າເປີດຕາໃຫ້ກັນເບິ່ງນີ້. ກໍໄດ້. ໄດ້ຢູ່ເນາະ. ໂດຍ. ໂດຍ ກໍມີແຕ່ວ່າຝາກໜຸ່ມໆທີ່ແບບວ່າຕາມຫາເນື້ອຄູ່ຄືກັນເນາະ. ໂດຍ. ກໍມີຫຼາຍຢູ່ FC ທີ່ວ່າຢາກໄດ້ເນື້ອຄູ່ ເປັນສາວລາວບໍ່ເນາະ. ໂດຍ. ຢາກໄດ້ສາວລາວໄປຢູ່ນຳບໍ່ ຫຼືວ່າຢາກມາຢູ່ນຳສາວລາວນີ້ກໍມີຫຼາຍ ແຕ່ກໍມາລຸ້ນກັນໃນຊ່ວງທີ່ແບບວ່າໂອ້ລົມກັນເນາະ. ໂດຍ. ວ່າແຕ່ລະເລື່ອງນີ້ມັນຊິຕົກລົງປົງໃຈກັນໄດ້ບໍ່ ມັນຊິເຂົ້າກັນໄດ້ບໍ່ເນາະ. ໂດຍ. ໂດຍ ກໍຕາມນັ້ນແຫຼະທຸກຄົນເນາະ ກໍມີແຕ່ວ່າຢາກຮູ້ຈັກຫຍັງເພີ່ມເຕີມເນາະ ກໍສາມາດທັກລາຍມາລົມໄດ້ ການສ່ວນຕົວໄດ້ ຢາກຮູ້ຫຍັງກໍຖາມໄດ້ເນາະ. ໂດຍ. ຍິນດີທີ່ຈະໃຫ້ຄຳຕອບ. ໂດຍ. ເນາະ. ໂດຍ. ໂດຍ ມື້ນີ້ກໍຖືວ່າເປັນມື້ແລກທີ່ອອກໂຊຊຽວ ກໍຖືວ່າເປັນຄັ້ງແລກແຫຼະທຸກຄົນ ທາງບ່າວສັດເອງກໍຊິບໍ່ຫຍັງຫຼາຍດອກເນາະ ກໍຊິ ໂດຍ ເອົາສ່ຳນີ້ກ່ອນ ຖ້າວ່າ ໂດຍ ຄືທາງບ່າວສັດວ່າຫັ້ນແຫຼະ ຢາກຮູ້ຫຍັງເພີ່ມເຕີມກໍສາມາດທັກຄຸຍເປັນການສ່ວນຕົວໄດ້. ມື້ນີ້ກໍເອົາສ່ຳນີ້ກ່ອນເນາະ. ໂດຍ. ມື້ໜ້າມື້ໃນຄ່ອຍວ່າກັນໃໝ່. ໂດຍ ໂອເຄ ສະບາຍດີ. ສະບາຍດີ.